ກາບສະບາຍດີພີ່ນ້ອງເນາະ ທີ່ເຄົາລົບໝົດທຸກຄົນນະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງໄມອາຄາ ກັບອາຕາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກໍເປັນມື້ສາວັນດີອີກມື້ໜຶ່ງເນາະ ທີ່ເຮົາຊິເອົາເຄື່ອງຂອງການຮຽນການສອນໃນເບື້ອງຕົ້ນໄປແຈກໃຫ້ກັບນ້ອງນັກຮຽນທີ່ຢູ່ບົນດອຍເນາະ. ກໍຄືຈຸດປະສົງຂອງເຮົາໃນມື້ນີ້ກໍຄືຊິເອົາເຄື່ອງຂອງການຮຽນການສອນໃນເບື້ອງຕົ້ນ ແລ້ວກໍຊິມີຂະໜົມຕ່າງໆນານາເນາະ ຊິໄປແຈກໃຫ້ຍັງນັກຮຽນໝູ່ບ້ານຈາກເຄີພີ່ນ້ອງ. ກໍຖືວ່າເປັນໝູ່ບ້ານຂອງຄົນຊົນເຜົ່າອາຄາເຮົາເນາະພີ່ນ້ອງ. ກໍຖືວ່າເອີ້ນໄດ້ວ່າເປັນໝູ່ບ້ານຢູ່ກາງຫຸບເຂົາເລີຍກໍວ່າໄດ້ພີ່ນ້ອງ. ຄືເສັ້ນທາງເຂົ້າເຖິງໝູ່ບ້ານນີ້ຖືວ່າຄ່ອນຂ້າງທີ່ຈະລຳບາກພີ່ນ້ອງ. ອັນນີ້ຍາພໍ່ຂາຍເນາະ ເປັນຊ່ວງໜ້າແລ້ງ ກໍເບິ່ງພີ່ນ້ອງ. ອັນນີ້ຈະເປັນທາງດຽວກັບທີ່ເຮົາໄປຍັງໝູ່ບ້ານ ໄປທາງຊຽງແຂງພີ່ນ້ອງ. ຊຽງແຂງທີ່ເປັນແບບໝູ່ບ້ານຂອງຄົນເຜົ່າລືເຮົາພີ່ນ້ອງ. ກໍເບິ່ງພີ່ນ້ອງ ເບິ່ງສະພາບ. ນີ້ກໍເປັນສວນອ້ອຍຂອງພໍ່ແມ່ປະຊາຊົນເຮົາເນາະ. ເດີ ກາງເທືອກເຂົາ ຫຼືວ່າກາງຫຸບເຂົາລູກນີ້ຈະເປັນແບບພຸ້ນ ຟາກນູ້ນຟາກນີ້ຊິມີແຕ່ສວນອ້ອຍເນາະພີ່ນ້ອງ. ກໍຄລິບນີ້ຂອງເຮົານີ້ຊິເປັນແນວໃດກໍຕິດຕາມກັນໄປຍາວໆພີ່ນ້ອງ. ກໍຄລິບນີ້ຊິຖ່າຍຕອນໄປເນາະ ກໍຄືຖ່າຍເສັ້ນທາງ ຫຼືວ່າວິວທິວທັດສອງຂ້າງທາງໃຫ້ເບິ່ງພີ່ນ້ອງ. ໂອເຄ ເຮົາໄປນຳກັນເລີຍ. ນີ້ພີ່ນ້ອງ ແບບຄລິບນີ້ຂອງເຮົາຄັ້ງນີ້ກໍຖືວ່າບໍ່ແມ່ນຄລິບທີ່ງ່າຍໆເນາະພີ່ນ້ອງ. ກໍແລ້ວແຕ່ອັນນັ້ນ ແຕ່ເສັ້ນທາງກໍກິນຂາດແລ້ວພີ່ນ້ອງ. ແບບເສັ້ນທາງໄຕ່ຕາມເຂົາເນາະ ທາງເທິງມັນຊິເປັນປະມານນີ້. ຕອນນີ້ເຮົາຢູ່ຢ່າງຫຸບເຂົາເລີຍກໍວ່າໄດ້ ເສັ້ນທາງກາງຫຸບເຂົາໃນແຫ່ງໜຶ່ງຂອງ ສປປ ລາວ. ແບບຊ່ວງນີ້ເປັນຊ່ວງໜ້າແລ້ງ ກະຄືວ່າແລ້ງໆ ກໍຍາມໜາວກໍຂີ້ຝຸ່ນກະຄ່ອນຂ້າງທີ່ຈະຫຼາຍແດ່ພີ່ນ້ອງ. ກໍການໄປມາກໍຄ່ອນຂ້າງທີ່ຈະຍາກໜ້ອຍໜຶ່ງເນາະ ແຕ່ວ່າຍັງພໍໄຄກວ່າຕອນໜ້າຝົນພີ່ນ້ອງ. ອັນນີ້ຖ້າເປັນຊ່ວງໜ້າຝົນກໍຄືເສັ້ນທາງການສັນຈອນໄປມາຄືຍາກພີ່ນ້ອງ ເພາະວ່າມັນເປັນເສັ້ນທາງທີ່ແບບເຂົາເຈົ້າເຮັດຕາມຊອກເຂົາພີ່ນ້ອງ ກໍຄ່ອນຂ້າງທີ່ຈະຫຍຸ້ງຍາກພໍສົມຄວນເນາະ. ຕອນນີ້ເຮົາຫ່າງອອກມາຈາກບ້ານທີ່ເຍອະ ປະມານ 2-3 ໂລ ປະມານນີ້ແຫຼະພີ່ນ້ອງ. ກໍເສັ້ນທາງຂອງເຮົາຍັງອີກຍາວໄກເນາະ. ກໍຄລິບຂອງເຮົານີ້ກໍຊິມີແບບຕາມທີ່ເວົ້າໄປຫັ້ນແຫຼະ ຈຸດປະສົງກໍຄືຢາກໃຫ້ນ້ອງນັກຮຽນໄດ້ມີອຸປະກອນການຮຽນການສອນເນາະພີ່ນ້ອງ. ກໍເຮົາກໍລຸຍຫັ້ນແຫຼະພີ່ນ້ອງ ກໍຄືບໍ່ໄດ້ທຸກເຮົາບຸກຫັ້ນແຫຼະ. ໂອ້ ເສັ້ນທາງພີ່ນ້ອງ ມີລົງມີຂຶ້ນ ມີລົງມີຂຶ້ນ ປະປົນກັນໄປແບບນີ້ແຫຼະ. ໄປໃສຄັບ? ມາໄດ້ເຄິ່ງທາງກໍເຫັນອັນພໍ່ແມ່ປະຊາຊົນເພິ່ນຕັກອ້ອຍຢູ່ເນາະ. ນີ້ກໍຖືວ່າເຂົາເຈົ້າມາປູກກາງເຂົາເລີຍ ກໍຄ່ອນຂ້າງທີ່ຈະຕັກຍາກຢູ່ເນາະ. ໂອ້ ລົງໄປເນາະ ເບິ່ງກໍເປັນຕາສຽວ ຕາຫວາດສຽວຫຼາຍເນາະ. ໂອ້ຍ ລອງເບິ່ງ ສອງຂ້າງທາງນີ້ຄືແບບເຮົາຕ້ອງຄ່ອນຂ້າງທີ່ຈະລະມັດລະວັງເນາະ ແບບເປັນຫຸບເຂົາເລິກເລີຍພີ່ນ້ອງນີ້ ໂຄດຫວາດສຽວເລີຍ. ກໍສວຍ ແຕ່ວ່າເສັ້ນທາງມັນກໍຄ່ອນຂ້າງທີ່ຈະອັນຕະລາຍແດ່ພີ່ນ້ອງເອີຍ. ແຕ່ວ່າຕັກມາເບິ່ງເສັ້ນທາງ ໂອ້ໂຫ ພີ່ນ້ອງ ໂອ້ ພີ່ນ້ອງ ກວ່າຊິຜ່ານມາໄດ້ ໂອ້ໂຫ ເສັ້ນທາງ ໂອ້ ຢາກໃຫ້ຄົນລອງມາສຳຜັດດ້ວຍຕົວເອງພີ່ນ້ອງ ແບບ ຄວາມຮູ້ສຶກຕອນນີ້ກໍຄືຂົມແລ້ວພີ່ນ້ອງ ແບບເຮົາຍັງບໍ່ຮອດຈຸດໄຮໄລເດີພີ່ນ້ອງ ຍັງມີຈຸດໄຮໄລທີ່ກວ່ານີ້ອີກ ແຕ່ຕອນນີ້ກໍຄືສຸດຂົມແລ້ວ ແບບບັນຍາກາດສອງຂ້າງທາງ ແລ້ວກໍວິວທິວທັດ ທັດສະນະນິພາບ ມັນໂຄດຂົມພີ່ນ້ອງ ແບບບໍ່ມີຄຳບັນຍາຍເລີຍ ສຳລັບຄວາມສວຍງາມຂອງທຳມະຊາດນີ້ ເປັນດັ່ງເພັດມໍລະກົດ ງາມອີ່ຫຼີພີ່ນ້ອງ. ຢາກໃຫ້ທຸກຄົນລອງມາທ່ຽວ ລອງມາສຳຜັດດ້ວຍຕົວເອງເນາະ. ຂໍເຊີນຊວນໃຫ້ພີ່ນ້ອງຢູ່ເມືອງສິງ ແຂວງຫຼວງນ້ຳທາເຮົາເນາະ ຍັງມີແບບທຳມະຊາດທີ່ສວຍສົດງົດງາມຢູ່ພີ່ນ້ອງ ຍັງຄົງໄວ້ແບບດັ້ງເດີມ. ແບບອາກາດກໍດີ ດີໄປໝົດນະພີ່ນ້ອງ. ມີສັດນານາພັນນານາຊະນິດ ມີສຽງສັດສຽງນົກ ແບບຮູ້ສຶກໂຄດດີເວີຍ. ລອງຕິດຕາມເບິ່ງໄປພ້ອມໆກັນພີ່ນ້ອງ ແບບບໍ່ມີຄຳບັນຍາຍ. ໂອ້ໂຫ ພີ່ນ້ອງ ນີ້ມັນແບບທຳມະຊາດທີ່ແສນອັດສະຈັນ ມີປ່າໄມ້ແກ່ ມີຕົ້ນໄມ້ແກ່ ໂອ້ ໂຄດງາມ. ໂອ້ ພີ່ນ້ອງ ນ້ອງເບິ່ງ ໂອ້ ພີ່ນ້ອງ ປ້າ ພີ່ນ້ອງ ເບິ່ງ. ແບບຄລິບນີ້ອາດຊິມີຄວາມຍາວໜ້ອຍໜຶ່ງພີ່ນ້ອງ ເພາະວ່າອັດຕາພະຍາຍາມຊິເກັບແບບວິວທີ່ມັນແບບງາມນະທຸກຄົນ ຊິເກັບເປັນຈຸດເປັນຈຸດໄປ ເຮົາຊິຖ່າຍໝົດກໍມັນຈະແບບອັນນັ້ນນະ ມັນຊິຫຼາຍໂພດພີ່ນ້ອງ ແຕ່ວ່າອັດຕາຊິເນັ້ນເປັນຈຸດເອົາເນາະ ເພາະວ່າຢູ່ໃສມັນກໍງາມເບິດນະພີ່ນ້ອງ. ວ້າວ ເນາະ ເບິ່ງ ກໍມື້ນີ້ກໍແສນທີ່ໄດ້ດີໃຈ ເພາະວ່າ ນີ້ນະ ເບິ່ງພີ່ນ້ອງ ບັນຍາກາດສອງຂ້າງທາງ ແບບຫ່າງໄກຈາກຄວາມຈະເລີນ ຫ່າງໄກຈາກສຽງເພງ ສຽງຫຍັງ ຫ່າງໄກຈາກຄວາມວຸ່ນວາຍ ແບບມັນຮູ້ສຶກແບບອິດສະຫຼະ ຜ່ອນຄາຍພີ່ນ້ອງ ບໍ່ມີອີ່ຫຍັງມາຕ້ອງກັງວົນ. ທຳມະຊາດພີ່ນ້ອງ ຄຸ້ມເກີນ ຄຸ້ມຄ່າທີ່ສຸດ. ຢາກໃຫ້ແບບໃຜທີ່ຕິດຕາມຊ່ອງນີ້ ໃຜທີ່ມີເວລາ ໃຜທີ່ມັກຮັກໃນການເດີນທາງ ກໍຢາກໃຫ້ລອງເດີນທາງມາທາງນີ້ເບິ່ງພີ່ນ້ອງ. ຕ້ອງ ອັດຕາ ກາລັນຕີເລີຍວ່າ ຮັບຮອງວ່າຊິບໍ່ຜິດຫວັງກັບບັນຍາກາດສອງຂ້າງທາງນະ ກໍກັບແບບຄວາມມ່ວນໃນການເດີນທາງ ແລ້ວກໍຄວາມທ້າທາຍພີ່ນ້ອງ ມັນມີຫຼາຍ ແບບທ້າທາຍກໍຄືເສັ້ນທາງມັນທ້າທາຍດີພີ່ນ້ອງ ສະພາບເສັ້ນທາງມັນທ້າທາຍ ແລ້ວກໍຄວາມງາມຂອງທຳມະຊາດມັນຄຸ້ມຄ່າເກີນພີ່ນ້ອງ. ໂອ້ ອາຕາກະວ່າຊິບໍ່ຖ່າຍຫຼາຍ ແຕ່ວ່າມັນອົດໃຈທີ່ຈະຖ່າຍທອດໃຫ້ກັບ FC ບໍ່ໄດ້ ເພາະວ່າມັນງາມເນາະ ຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ຄືຈະບໍ່ມີສວນໄຮ່ສວນນາຂອງປະຊາຊົນເລີຍພີ່ນ້ອງ ຈຸດນີ້ຊິເປັນແບບ ຊິມີແຕ່ປ່າໄມ້ແກ່ ປ່າແກ່ລ້ວນໆ ພີ່ນ້ອງ ນານາຊະນິດເທົ່ານັ້ນພີ່ນ້ອງ. ອັນນີ້ກໍຄວາມງາມຂອງທຳມະຊາດ. ມັນບໍ່ມີຄຳບັນຍາຍພີ່ນ້ອງ ແບບຕຶງຕາຕຶງໃຈພີ່ນ້ອງ ທາງນີ້. ໂອ້ຍພີ່ນ້ອງ ອາກາດກໍເຢັນດີ ວິວກໍງາມ. ງາມເກີນ. ເບິ່ງຈຸດນີ້ພີ່ນ້ອງ ແບບຕົ້ນໄມ້ແກ່ ຕົ້ນໄມ້ຊະນິດດຽວກັນເບິດ ແບບ ໂອ້ຍເນາະ ແບບອາກາດມື້ນີ້ບໍ່ໄດ້ຕິດ ແບບການບໍ່ຮູ້ວ່າເປັນກັນບໍ່ ອາກາດເວລາການທີ່ໄດ້ເຫັນແບບແສງໄຟ ຈະດີໃຈເປັນພິເສດນະພີ່ນ້ອງ. ໂອ້ຍເນາະ ແບບເຂົາເຈົ້າເຫັນບໍ່ ເຫັນເປັນເຮືອນ ເຫັນເປັນເຮືອນເນາະພີ່ນ້ອງ ນັ້ນຈະເປັນຟາມງົວຂອງເຂົາເຈົ້າພີ່ນ້ອງ. ຈະເປັນຟາມງົວຂອງເຂົາເຈົ້າທີ່ມາລ້ຽງງົວຢູ່ພີ້ເນາະ ແບບປ່ອຍປະລ້ຽງຕາມທຳມະຊາດເລີຍພີ່ນ້ອງ. ເສັ້ນທາງເສັ້ນນີ້ນະ ຖ້າໃຜເປັນແບບນັກທ່ອງທ່ຽວສາຍນີ້ກໍ ສາຍທຳມະຊາດນີ້ກໍບໍ່ຄວນພາດເນາະ ຕ້ອງລອງມາສຳຜັດດ້ວຍຕົວເອງ. ຄືທາງທີ່ມັນແບບແປກໃໝ່ ຫຼາກຫຼາຍຊະນິດ ທີ່ມັນແບບແປກຫູແປກຕາໝົດນະ ມັນແບບອຸດົມສົມບູນ ໄປທາງໃດກໍໄປ. ບອກໄດ້ຄຳດຽວເລີຍວ່າ ໂອ້ໂຫ ພີ່ນ້ອງ. ນີ້ຄືຄວາມສວຍງາມຂອງທຳມະຊາດ ເປັນສິ່ງທີ່ທຳມະຊາດສ້າງຂຶ້ນມາເອງ ບໍ່ແມ່ນມະນຸດສ້າງຂຶ້ນ. ໂອ້ ໄປທ່ຽວເລີຍພີ່ນ້ອງ. ໂອ້ຍ ເປັນທ່ຽວເລີຍນະ. ອັນນີ້ເປັນ ພີ່ນ້ອງ ເປັນບ່ອນທີ່ເຂົາເຈົ້າເຄີຍລະເບີດຫີນເນາະ ເພື່ອເປັນແບບເຮັດເສັ້ນທາງ. ນີ້ຈະເປັນຮູບເຂົາ ແລ້ວກໍເຂົາເຈົ້າລະເບີດຫີນ. ໂອ້ຍ ອາຕາເບິ່ງຍັງສຽວແທນເລີຍ. ໂອ້ຍ ມາພີ່ນ້ອງ ເດີນທາງຕໍ່ ສຽວແທນ. ໂອ້ຍ ພີ່ນ້ອງ ຈຸດນີ້ເລີຍພີ່ນ້ອງ ເຂົາເຈົ້າລະເບີດຫີນ ເປັນທາງແຄບ. ບິ່ງພູເຂົາພີ່ນ້ອງ. ເປັນງົວເຂົາເຈົ້າ ນີ້ພີ່ນ້ອງ ມາຮອດໄດ້ ອອກເດີນທາງມາໄດ້ສັກພັກໜຶ່ງແລ້ວ ມາເຈີແບບທະຫານເນາະ ໜ້າຈະເປັນແນວແຫຼະ ເພາະວ່າເອີ້ນວ່າເປັນບ່ອນຢູ່ຂອງທະຫານເນາະ. ໂອ້ຍ ພີ່ນ້ອງ ເສັ້ນທາງການເຂົ້າເຖິງຄືຄ່ອນຂ້າງທີ່ຈະຍາກພີ່ນ້ອງ ຖ້າເປັນລົດກໍໜ້າຕ້ອງເປັນລົດປິກອັບເນາະ ເຖິງຈະຂີ່ໄດ້. ທາງຫຼັງເຂົາເຈົ້າຢູ່ນີ້. ເບິ່ງທາງນີ້ເນາະ ເບິ່ງວິວ. ນີ້ພີ່ນ້ອງ ໂອ້ຍ ເສັ້ນທາງ ວິວ ນີ້ແຫຼະພີ່ນ້ອງ ຄືເຮົາລົງເຮືອນີ້ກໍ ເພື່ອທີ່ຈະໄປແຈກໃຫ້ກັບນ້ອງໆ ນັກຮຽນເດັກນ້ອຍເນາະ. ນີ້ຄືເສົາສັນຍານ. ແບບເສັ້ນທາງເສັ້ນນີ້ກໍຄືງາມແຮງເນາະ. ເປັນໜ້າຜາເບິດໄດ໋ພີ່ນ້ອງ ເປັນໜ້າຜາສູງເບິດ. ມີຄົນຫຼາຍ ມີຄົນຫຼາຍໂພດພີ່ນ້ອງ. ໂອ້ຍ ຖ້າມຶງໃສ່ມື ເບິ່ງພີ່ນ້ອງ ພູເຂົາລູກນີ້ບໍ່ມີຕົ້ນໄມ້ສູງຈັກຕົ້ນເລີຍ. ບໍ່ມີຕົ້ນໄມ້ສູງຈັກຕົ້ນພີ່ນ້ອງ. ແບບ ໂອ້ ວິວໂຄດງາມພີ່ນ້ອງ. ໂອ້ ເບິ່ງໄປພີ່ນ້ອງ. ໂອ້ ວິວ ຄຸ້ມຄ່າທີ່ໄດ້ມາພີ່ນ້ອງ. ວ້າວ ດອຍພີ່ນ້ອງ. ໂອ້ ມັນເທິງ ໂອ້ ສ່ວນໜ້າຝົນນີ້ຄືຊິລຳບາກແຮງ. າມງົວເຂົາເຈົ້າໄປ. ເສັ້ນທາງນີ້ຄືແບບຮາລິໂຫດຫຼາຍພີ່ນ້ອງ. ນີ້ພີ່ນ້ອງ ເຮົາກໍໃກ້ໆໜ້າຈະຮອດແລ້ວພີ່ນ້ອງ. ອັນນີ້ຈະເປັນເສັ້ນທາງຫຼັກທີ່ມຸ່ງໜ້າໄປຍັງໝູ່ບ້ານຈະເຄີພີ່ນ້ອງ. ກໍນີ້ກໍເປັນຄັ້ງແລກເນາະທີ່ອາຕາໄດ້ມາ ກໍເຄືອແຊກໍໜ້າຈະເຄີຍມາແລ້ວ. ກໍຖືວ່າສະພາບເສັ້ນທາງກໍບໍ່ຂີ້ຮ້າຍເນາະ ກໍໄປມາຫາສູ່ກັນໄດ້ຢູ່. ກໍຖືວ່າວິວທິວທັດແລ້ວກໍທຳມະຊາດ ແລ້ວວ່າອາກາດແຖວນີ້ກໍຄ່ອນຂ້າງທີ່ຈະປອດໂປ່ງ ແລ້ວກໍສວຍງາມພີ່ນ້ອງ. ສອງຂ້າງທາງນີ້ກໍເພິ່ນໜ້າຈະແບບປູກຊາພີ່ນ້ອງ ມີສວນຊານຳ ສວນຊານຳ ກໍເອີ້ນວ່າໜ້າຈະເປັນອາຊີບເສີມຂອງເຂົາເຈົ້າເນາະ. ຢູ່ພຸ້ນມີໜ້າຜາອີກພີ່ນ້ອງ ແລ້ວກໍນີ້ເຫັນຜູ້ຄົນແລ້ວ ໜ້າຈະເຂົ້າໃກ້ໝູ່ບ້ານແລ້ວ ໜ້າຈະເຂົ້າໃກ້ໝູ່ບ້ານ. ນີ້ພີ່ນ້ອງ ຈະເປັນເສັ້ນທາງຈະປະມານນີ້ເລີຍ ກໍໃຫ້ທຸກຄົນລອງມາສຳຜັດເບິ່ງດ້ວຍຕົວເອງ ຈະໄດ້ຮູ້ວ່າທຳມະຊາດມັນສວຍງາມພຽງໃດ. ຖືວ່າກໍຄລິບນີ້ ມື້ນີ້ກໍບໍ່ຄ່ອຍເມື່ອຍປານໃດພີ່ນ້ອງ. ຂັບລົດໜ້າຈະຊົ່ວໂມງກວ່າແລ້ວທີ່ເຮົາອອກເດີນທາງມາເນາະ ໜ້າຈະເຂົ້າໃກ້ຍັງຕົວໝູ່ບ້ານແລ້ວ. ນີ້ກໍເຮົາກໍລົງດອຍພີ່ນ້ອງ ໜ້າຈະເປັນຢູ່ຕີນພູເນາະ ໝູ່ບ້ານນັ້ນຈະຢູ່ຕີນພູ ເພາະວ່າເຮົາກໍສັງເກດເຫັນວ່າເຮົາເສັ້ນທາງນີ້ນີ້ ເຮົາລົງແບບລົງໄປຍັງຕີນພູເລີຍພີ່ນ້ອງ ແບບຕ້ອງຂຶ້ນ ຕ້ອງກັບນີ້ໜ້າຈະຂຶ້ນເອົາພີ່ນ້ອງ ໄຕ່ພູຂຶ້ນເອົາ. ນີ້ ດຽວເຈີກັນຢູ່ທີ່ໝູ່ບ້ານເລີຍພີ່ນ້ອງ. ນີ້ພີ່ນ້ອງ ຮອດແລ້ວໝູ່ບ້ານ ແລ້ວກໍຢູ່ຂ້າງໝູ່ບ້ານຍັງເປັນມີປ່າແກ່ຫຼາຍພີ່ນ້ອງ ມີຕົ້ນໄມ້ສູງ ມີປ່າແກ່ຫຼາຍເລີຍ. ໂອ້ຍ ໂອ້ ມີລູກແພະ ໂອ້ ເປັນຕາຮັກພີ່ນ້ອງ. ເປັນໝູ່ບ້ານກາງພູເຂົາເລີຍພີ່ນ້ອງ ແບບອ້ອມຮອບໝູ່ບ້ານຍັງເປັນແບບຕົ້ນໄມ້ໃຫຍ່ສູງເລີຍພີ່ນ້ອງ ມີແຕ່ຕົ້ນໄມ້ສູງໃຫຍ່. ເຂົາເຈົ້າໜ້າຈະດີ້ນລົນກັບການຊອກຢູ່ຫາກິນຕາມທຳມະຊາດເນາະ. ໂອ້ ນີ້ເນາະ. ບ້ານຄົນອາຄາເຮົາ ແລ້ວພີ່ນ້ອງ ໝູ່ບ້ານ ກໍຖືວ່າທຣິບໃນຄັ້ງນີ້ກໍຖືວ່າມ່ວນແຮງເນາະ. ສ່ວນຄລິບນີ້ອາຕາຊິຖ່າຍທອດແບບການເດີນທາງ ເນັ້ນການເດີນທາງເປັນສ່ວນໃຫຍ່ພີ່ນ້ອງ ເນັ້ນເສັ້ນທາງ ເນັ້ນວິວທິວທັດ ທັດສະນີຍະພາບຂອງເສັ້ນທາງເນາະ. ກໍຖ້າເບິ່ງຄລິບຕໍ່ໄປພີ່ນ້ອງ ອາຕາຊິຖ່າຍຣີວິວວິຖີຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນໝູ່ບ້ານຂອງເຮົາ ໝູ່ບ້ານນີ້ເນາະນີ້. ກໍຄິດວ່າໜ້າຈະເປັນໝູ່ບ້ານແບບດັ້ງເດີມເລີຍພີ່ນ້ອງ ວິຖີຊີວິດແບບດັ້ງເດີມຂອງຄົນອາຄາເຮົາເນາະ. ກໍຊິເປັນແນວໃດກໍເຊີນຕິດຕາມຮັບຊົມກັນໄປແບບຍາວໆ ພີ່ນ້ອງ. ກໍໃຜທີ່ມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆຈາກທາງຊ່ອງເຮົາເນາະ. ກໍຄລິບນີ້ຂໍອຳລາພາຈາກໄປເທົ່ານີ້ແຫຼະພີ່ນ້ອງ ບາຍບາຍ ສະບາຍດີພີ່ນ້ອງ.